ຕິດຕາມຢູ່ທີ່ເມືອງຊະນະສົມບູນ ກໍໄດ້ມີການເປີດນຳໃຊ້ນ້ຳຊົນລະປະທານ ເພື່ອສະໜອງນ້ຳເຂົ້າໃສ່ການຜະລິດໃນລະດູແລ້ງ ແລະ ສັກຢາປ້ອງກັນພະຍາດສັດທີ່ບ້ານໃຫຍ່ພັດທະນານາແກວ. ໃນວັນທີ 25 ພະຈິກ 2025 ເມືອງຊະນະສົມບູນ ໄດ້ຈັດພິທີເປີດການນຳໃຊ້ນ້ຳຊົນລະປະທານ ເພື່ອສະໜອງນ້ຳເຂົ້າໃສ່ການຜະລິດໃນລະດູແລ້ງ ແລະ ສັກຢາປ້ອງກັນພະຍາດສັດ ເນື່ອງໃນໂອກາດສະເຫຼີມສະຫຼອງວັນຊົນລະປະທານແຫ່ງຊາດ 3 ພະຈິກ ແລະ ວັນສັກຢາປ້ອງກັນພະຍາດສັດແຫ່ງຊາດ 11 ພະຈິກ ທີ່ໝູນວຽນມາເຖິງ, ເຊິ່ງວ່າໄດ້ມີການທີ່ວ່າຄົບຮອບອີກວາລະໜຶ່ງ. ພິທີໄດ້ຈັດຂຶ້ນຢູ່ທີ່ບ້ານໃຫຍ່ພັດທະນານາແກວ ໂດຍມີທ່ານ ເສີດ ມະໂນທຳ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ທ່ານພັນໂທ ສິງເພັດ ສີອັກສອນ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການທະຫານເມືອງ, ທ່ານ ບຸນທະວີ ບົວທອງທິບ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ມີແຂກຖືກເຊີນຈາກພະແນກການທີ່ກ່ຽວຂ້ອງຂອງແຂວງ, ກົມກອງ, ຫ້ອງການອ້ອມຂ້າງເມືອງ, ພ້ອມດ້ວຍອົງການປົກຄອງບ້ານ, ພໍ່ແມ່ປະຊາຊົນ ແລະ ນ້ອງນັກຮຽນພາຍໃນບ້ານດັ່ງກ່າວເຂົ້າຮ່ວມຢ່າງພ້ອມພຽງ. ພິທີ ທ່ານ ບຸນປອນ ສິນທະວີສຸກ ຮອງເລຂາຄະນະພັກຮາກຖານບ້ານໃຫຍ່ພັດທະນານາແກວ ກໍໄດ້ລາຍງານໃຫ້ຮູ້ວ່າ ບ້ານໃຫຍ່ພັດທະນານາແກວປະກອບມີສອງຄຸ້ມໃຫຍ່ທີ່ຂຶ້ນກັບ ກໍຄື ຄຸ້ມນາແກວ ແລະ ຄຸ້ມມ່ວງແກ້ວ, ມີ 876 ຫຼັງຄາເຮືອນ, ມີ 731 ຄອບຄົວ, ລວມມີພົນລະເມືອງທັງໝົດຢູ່ທີ່ 4,122 ຄົນ, ຍິງ 2,071 ຄົນ. ສຳລັບການຜະລິດເຂົ້ານາແຊງຂອງບ້ານ ແມ່ນໄດ້ເລີ່ມຈັດຕັ້ງປະຕິບັດມາຕັ້ງແຕ່ປີ 1997 ໂດຍຈັດຕັ້ງເປັນກຸ່ມຊາວນາໃນເບື້ອງຕົ້ນ, ເຊິ່ງມີເນື້ອທີ່ທຳການຜະລິດ 75 ເຮັກຕາ. ໃນການເກັບກ່ຽວຜົນຜະລິດແມ່ນໄດ້ສະສົມກອງທຶນຂອງບ້ານ ເພື່ອນຳໄປໝູນໃຊ້ເຂົ້າໃນວຽກງານບໍລິຫານ, ພ້ອມທັງສ້ອມແປງຈັກຊົນລະປະທານ. ໃນປີນີ້ ເມືອງຊະນະສົມບູນມີແຜນການສູ້ຊົນສະໜອງນ້ຳເຂົ້າໃສ່ການຜະລິດໃນລະດູແລ້ງຂອງພໍ່ແມ່ປະຊາຊົນໃຫ້ໄດ້ 2,211 ເຮັກຕາ, ມີໂຄງການຊົນລະປະທານທັງໝົດຢູ່ທີ່ 13 ແຫ່ງ, ຈັກສູບນ້ຳດ້ວຍໄຟຟ້າ 10 ແຫ່ງ, ຝາຍນ້ຳລົ້ນສາມແຫ່ງ ແລະ ຈັກປົ່ງຂອງປວງຊົນມີ 14 ບ້ານ ໃນເນື້ອທີ່ 143 ເຮັກຕາ. ສ່ວນວຽກງານການສັກຢາປ້ອງກັນພະຍາດສັດໃນປີ 2025 ສາມາດສັກຢາປ້ອງກັນພະຍາດສັດປະເພດຄວາຍໄດ້ 3,570 ໂຕ, ປະເພດງົວ 10,260 ໂຕ, ແບ້ 5,521 ໂຕ, ໝູ 9,589 ໂຕ ແລະ ສັດປີກ ມີ 125,365 ເທົ່າກັບ 65 ສ່ວນຮ້ອຍຂອງຈຳນວນຝູງສັດທົ່ວເມືອງນັ້ນເອງ. ໂອກາດນີ້ ທ່ານ ເສີດ ມະໂນທຳ ຫົວໜ້າຄະນະຈັດຕັ້ງເມືອງ ໄດ້ມີຄຳເຫັນໂອ້ລົມ ແລະ ກ່າວໄຂພິທີເປີດການນຳໃຊ້ນ້ຳຊົນລະປະທານ ແລະ ສັກຢາປ້ອງກັນພະຍາດສັດ ເພື່ອຊຸກຍູ້ສົ່ງເສີມການປູກຝັງການລ້ຽງສັດຂອງພໍ່ແມ່ປະຊາຊົນທົ່ວເມືອງຊະນະສົມບູນປະຈຳປີ 2025 ຢ່າງເປັນທາງການ. ຂອບໃຈພາບ ແລະ ຂ່າວຈາກສື່ມວນຊົນເມືອງຊະນະສົມບູນ.